ບາຍດີລູກຄ້າໜ້າຮັກທຸກທ່ານ, ມື້ນີ້ຊີ້ນຈີ່ປີ້ງເອັນຊຳເໜືອເຮົາຊິມາຣີວິວວິທີກິນແບບທີສອງ ເຊິ່ງແບບທີໜຶ່ງເຮົາລົງໄປກະດົນເຕີບແລ້ວເນາະ ຈົນເກືອບລືມວ່າຕິດໜີ້ຄົນເບິ່ງໄວ້ວ່າຊິໂຊແບບທີສອງໃຫ້ເບິ່ງ. ແບບທີໜຶ່ງເຮົາຫັ້ນທີ່ກິນໄປແລ້ວແບບງ່າຍໆ ງ່າຍໆແຕ່ແຊບຫັ້ນນະ, ແຕ່ນີ້ມັນແບບທີສອງ ແບບທີສອງມັນແບບຈັດເຕັມ ເຕັມໆເລີຍ. ດຽວຊິມາເຮັດໃຫ້ເບິ່ງວ່າແຊບແບບຈັດເຕັມແມ່ນແບບໃດເນາະ. ຂໍຕັ້ງຊື່ແບບນີ້ວ່າແຊບຈັດເຕັມ. ເອົາມາປີ້ງຮ້ອນໆເລີຍ, ເອົາລອງເອົາປີ້ງຊີ້ນກ່ອນ. ປີ້ງຊີ້ນງົວສົດໆເນາະ, ສະໂລແກນເຮົາກໍຄືເກົ່າເລີຍວ່າ ຊີ້ນສົດລ້ວນໆ ບໍ່ມີເອັນປົນ ບໍ່ໃສ່ສີ ບໍ່ມີເອັນປົນເນາະ. ໂອ້ຍ ລືມສະໂລແກນຕົວເອງນີ້ກໍໄດ້. ໃສ່ເລີຍເນາະ, ເບິ່ງກ່ອນ ເບິ່ງກ່ອນ ຊີ້ນຕິດມັນ. ໂອ້ຍ ສາວົກຄົນມັກກິນຊີ້ນງົວນີ້ ຕ້ອງໄດ້ລອງເດີຈັກເທື່ອໜຶ່ງ ແລ້ວຊິຮູ້ວ່າມັນງົວນີ້ມັນສຸດຍອດສ່ຳໃດ. ແຊບຈັດເຕັມເນາະ, ງ່າຍໆເລີຍ. ພັນແລ້ວກະຄີບຜັກໃສ່ເອົາ ຢອງໜ້າເລີຍ ຢອງຫຼາຍໆໂລດເນາະ. ແບບຊຳເໜືອເຮົາ ຄົນຊຳເໜືອເຮົາກັບຜັກສະເອົານີ້ເກີດມາຄູ່ກັນຢູ່ລະ, ແຕ່ຄົນວຽງເຮົາກໍຕ້ອງມາລອງວ່າຜັກສະເອົານີ້ລົດຊາດເປັນແນວໃດ. ແບບຊີ້ເລີຍເນາະ, ບໍ່ມີຫຍັງຫຼາຍໃສ່ປາກແລ້ວເນາະ. ອ້າວ ຄົນພັນກິນເອງຊ້ຳ ຄົນຖ່າຍບໍ່ໄດ້ກິນ. ຄັນໃຜບໍ່ສະໃຈແຈ່ວເພຍກໍຈ້ຳຕື່ມອີກເນາະ. ໂອ້ຍ ເອົາອີກຄຳໜຶ່ງດູ ເອົາອີກຄຳໜຶ່ງດູ ເມື່ອກີ້ບໍ່ທັນນະ ກິນນຳໄດ້ດູ. ຖ່າຍໄປນ້ຳລາຍໄຫຼໄປນຳອັນນີ້ນະ. ອີພັນນີ້ມັນກໍກິນຜູ້ດຽວມັນເລີຍ ມັນບໍ່ສົນໃຈໃຜເລີຍເນຍ. ເອົາສອງຕອນ ສອງຕອນ ຕິດມັນພ້ອມ. ເອົາເລີຍ ເອົາເລີຍ ມັນນີ້ ເອົາມັນໃສ່ອີກຕອນໜຶ່ງ ເອົາມັນໃສ່ ເອົາຕົວເປັນມັນນັ້ນໃສ່ເລີຍ. ໂອ້ຍ ສຸດຍອດ ສຸດຍອດ. ເອົາແຕ່ຜັກສະເອົາອັນໃສ່ກໍແຊບແລ້ວນີ້ນະ. ອໍ ໂທ້ ມັນງົວກັບຊີ້ນສົດ ເອົາຫຍັງມາແລກກໍບໍ່ຍອມ. ໂອ້ຍ ສະເຕັກຈານລະແສນກໍມາແລກບໍ່ຍອມລະ ກັບປີ້ງເອັນຊຳເໜືອນີ້. ເບິ່ງນຳກັນເດີພີ່ນ້ອງເອີຍ. ທີ່ຈິງກໍຢາກຖ່າຍຕອນກິນໃຫ້ເບິ່ງຢູ່ ແຕ່ມັນໜ້າຕາຄົນກິນມັນທຸເລດໂພດນະ. ບໍ່ເຫັນຕອນກິນກໍກິນ ຟັງຕອນຫຍ້ຳເນາະ. ໂອ້ຍ ແຊບ. ເຂົາບອກວ່າ ສະໂລແກນເກົ່າເຮົາແມ່ນ ກິນກັບເມຍໃຫ້ກິນກັບເຫຼົ້າ. ໂອ້ຍ ບໍ່ແມ່ນ ກິນກັບໝູ່ໃຫ້ກິນກັບເບຍ ກິນກັບເມຍໃຫ້ກິນກັບເຂົ້າວ່າຊັ້ນ ປີ້ງນີ້ນະ. ຈະໃຫ້ກິນກັບເມຍ ໃຫ້ໄປກິນກັບແນວອື່ນ ເມຍເອົາໄມ້ປີ້ງເອັນແທງຕາແທ້ເດ້. ເອົາລອງນົມ ນົມ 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 ນົມໝູ ນົມໝູ ເອົານົມໝູມາເບິ່ງ. ແທ້ຢູ່ຈານນີ້ກໍຍັງ ຕອນນີ້ມາຮ້ອນໆວ່າຊັ້ນ. ປາດໂທ້ ຟອງພູດໆ ເຫຼື້ອມໆ ມີມັບ ມີມັບ. ເອົາເລີຍ ສອງຕອນ ສອງຕອນ. ຈັດໄປ. ດຽວຈ້ຳແຈ່ວເພຍເຕັມໆເດີບັດນີ້ ຜັກເບິດລະ. ຈ້ຳເລີຍ ຈ້ຳ ໂອເຄ. ເຜັດບາດນີ້ ນີ້ແຫຼະເນາະ ວິທີກິນແບບທີສອງ ແຊບແບບຈັດເຕັມ ກໍຄືວ່າພັນກັບຜັກເຈົ້າ. ຜັກເຮົາກະ ປົກກະຕິຂອງຮ້ານເຮົາແມ່ນຈະມີຜັກໂຕພັນ ເປັນຜັກອີເລີດເນາະ ອີເລີດ ແລ້ວກະຜັກຂາວທອງເຈົ້າ. ຜັກຂາວທອງດີຕໍ່ລະບົບປະສາດ. ຫອມລາບເນາະ ຫອມລາບນີ້ຂາດບໍ່ໄດ້ກັບຫຍັງໃສ່ລະ ຜັກນອກເນາະ ຜັກນອກນີ້ກໍແມ່ນຂອງຄູ່ກັນກັບປີ້ງເອັນເຮົາເລີຍນະ. ລືມເອົາມາຊະນີ້ ຜັກນອກນີ້ ດຽວເພິ່ນຈ້ຳໃຫ້ເບິ່ງເອົາ. ຜັກນອກເອີຍ ຜັກນອກ ເອົາ ຜັກນອກ ແກ້ຮ້ອນໃນ ກະຫາຍນ້ຳ ຈັ່ງຊີ້ແຫຼະເນາະ. ວິທີທີສອງຂອງເຮົາ ແຊບຈັດເຕັມ. ຈັ່ງໃດກະຝາກກົດໄລ ກົດແຊ ກົດຕິດຕາມເພຈຊີ້ນຈີ່ປີ້ງເອັນຊຳເໜືອເຮົາເນາະ ຂຽນພາສາລາວເລີຍ ຊີ້ນຈີ່ປີ້ງເອັນຊຳເໜືອ ທາງເຟສບຸກ ແລ້ວກະທາງຊ່ອງຢູທູບຂອງເຮົາທີ່ລົງຢູ່ນີ້ເຈົ້າ. ຝາກກົດຊັບສະໄຄຣບ໌ ກົດກະດິ່ງນຳກະດີ ເພື່ອວ່າຄັນມີວິດີໂອໃໝ່ແລ້ວເຮົາຊິໄດ້ເຫັນກ່ອນໝູ່. ຈັ່ງໃດກໍຝາກຮ້ານເດີ ຮ້ານທຳອິດເຮົານີ້ແມ່ນຢູ່ບ່ອນສູນອາຫານເຊັກອິນສະຕຣີດຟູດ ໃນເດີ່ນເຕະບານໄຊເສດຖາເຈົ້າ ເດີ່ນບານໄຊເສດຖານີ້. ແລ້ວທ້າຍເດືອນນີ້ ຫຼືວ່າວັນທີ 1 ເດືອນ 7 ນີ້ແມ່ນເຮົາເປີດສາຂາສອງເຈົ້າ ເປີດສາຂາສອງຢູ່ສູນອາຫານເຄປາກ ໃກ້ຊິຮອດອັນສາມແຍກນາຖົມເຈົ້າ. ສູນອາຫານເປີດໃໝ່ ສຳລັບລູກຄ້າເຂດນັ້ນ ເຂດນາຖົມດົງໂດກ ເຈີກັນໄດ້ເລີຍເຈົ້າ. ເລີ່ມວັນທີ 1 ເດືອນ 7 ນີ້ໄປເຈົ້າ. ຂໍຝາກເດີ ຮ້ານປີ້ງເອັນ ຊີ້ນຈີ່ປີ້ງເອັນຊຳເໜືອເຮົາເຈົ້າ. ເອົາ ຊິເຊົາຖ່າຍແລ້ວ ອີນີ້ຍັງກິນບໍ່ເຊົາຢູ່. ເອົາ ເຈົ້າໄປກ່ອນເທົ່ານີ້ ດຽວບອກມັນເຊົາກ່ອນ ມັນຕຸ້ຍແຮງແລ້ວນີ້ນະ.